ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນມື້ນີ້ກາງອາທິດເລີຍ, ເຈົ້າ ວັນພຸດທີ 20 ພຶດສະພາ 2026. ນຳສະເໜີຂ່າວເຊົ້າມື້ນີ້ ອະນຸລັກ ວິລະວົງ ພ້ອມດ້ວຍ ພັນງາ ສຸທິພົງ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າເອື້ອຍພັນງາ. ເຈົ້າ ມື້ນີ້ເປັນໃນຮອບຫຼາຍອາທິດເດ້ ທີ່ໂຄຈອນມາພົບກັນໃນການລາຍງານຂ່າວເຊົ້າ. ແຕ່ວ່າຂ່າວເຊົ້າໃນມື້ນີ້ກໍເຊັ່ນເຄີຍ ຍັງມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເຈົ້າ ເລີ່ມຕົ້ນຂ່າວທຳອິດ ໄປທີ່ຂ່າວຂອງທາງຄະນະພົວພັນຕ່າງປະເທດສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານເອກອັກຄະລັດຖະທູດຟີລິບປິນປະຈຳລາວ. ໃນວັນທີ 18 ພຶດສະພາ 2026 ທີ່ຄະນະພົວພັນຕ່າງປະເທດສູນກາງພັກ, ທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ອາລິຊາເບັດ ຕັນເຕ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດຟີລິບປິນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວຄົນໃໝ່. ໃນໂອກາດນີ້ ທ່ານ ບຸນເຫຼືອ ພັນດານຸວົງ ກໍໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ທ່ານທູດທີ່ໄດ້ຮັບການແຕ່ງຕັ້ງໃຫ້ມາປະຕິບັດໜ້າທີ່ວຽກງານການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊື່ອໝັ້ນວ່າດ້ວຍບົດຮຽນ ແລະ ປະສົບການອັນອຸດົມສົມບູນຂອງທ່ານທູດ ຈະສືບຕໍ່ຊຸກຍູ້ສາຍພົວພັນມິດຕະພາບ ແລະ ການພົວພັນລະຫວ່າງສອງປະເທດລາວ-ຟີລິບປິນ ໃຫ້ໄດ້ຮັບການເສີມຂະຫຍາຍ ແລະ ມີບາດກ້າວໃໝ່. ຊົມເຊີຍຕໍ່ຜົນສຳເລັດໃນການເປັນເຈົ້າພາບກອງປະຊຸມສຸດຍອດອາຊຽນຄັ້ງທີ 48 ຂອງຟີລິບປິນ. ພ້ອມນັ້ນ, ທ່ານ ບຸນເຫຼືອ ພັນດານຸວົງ ໄດ້ແຈ້ງໃຫ້ຊາບພາລະບົດບາດຂອງຄະນະພົວພັນຕ່າງປະເທດສູນກາງພັກ ແລະ ການພົວພັນດ້ານພັກຂອງລາວກັບພັກການເມືອງຕ່າງປະເທດໃນໂລກຢູ່ໃນປັດຈຸບັນ. ທ່ານເອກອັກຄະລັດຖະທູດກໍໄດ້ສະແດງຄວາມຂອບໃຈເປັນຢ່າງສູງທີ່ໄດ້ມີໂອກາດເຂົ້າຢ້ຽມຄຳນັບ ແລະ ຊົມເຊີຍຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ທີ່ໄດ້ຮັບການເລືອກຕັ້ງໃຫ້ເປັນກຳມະການສູນກາງພັກ ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວທີ່ຜ່ານມາ, ພ້ອມທັງຢືນຢັນ ແລະ ໃຫ້ຄຳໝັ້ນສັນຍາ ຈະເຮັດສຸດຄວາມສາມາດຂອງຕົນໃນການເສີມຂະຫຍາຍສາຍພົວພັນມິດຕະພາບລະຫວ່າງຟີລິບປິນ-ລາວ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ສອງຝ່າຍກໍໄດ້ມີການຕີລາຄາສູງຕໍ່ສາຍພົວພັນມິດຕະພາບການຮ່ວມມືລາວ-ຟີລິບປິນໃນດ້ານຕ່າງໆ, ໂດຍສະເພາະກໍແມ່ນດ້ານການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ການສ້າງຊັບພະຍາກອນມະນຸດ, ການທ່ອງທ່ຽວ ແລະ ດ້ານອື່ນໆ, ພ້ອມທັງຍິນດີປະສານສົມທົບຢ່າງແໜ້ນແຟ້ນ ເພື່ອຮ່ວມກັນຊຸກຍູ້ເສີມຂະຫຍາຍສາຍພົວພັນດັ່ງກ່າວໃຫ້ງອກງາມຍິ່ງໆຂຶ້ນ, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຟີລິບປິນ, ປະກອບສ່ວນເຂົ້າໃນພາລະກິດສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ກອງປະຊຸມປະຈຳປີວ່າດ້ວຍປ່າໄມ້ດັ້ງເດີມ ຫຼື ປ່າດົງດິບຂອງທາງພາກພື້ນອາຊີ ແລະ ປາຊີຟິກ, ເຊິ່ງເປັນການເປີດເວທີລະດັບສາກົນ ເພື່ອເປັນການແລກປ່ຽນປະສົບການ ແລະ ນະໂຍບາຍໃນການຄຸ້ມຄອງປ່າດົງດິບໃນພາກພື້ນອາຊີ ແລະ ປາຊີຟິກ, ໃຫ້ມີການຄົ້ນຄວ້າເຖິງນະໂຍບາຍກ່ຽວກັບການຄຸ້ມຄອງການອະນຸລັກປ່າດົງດິບ, ກໍຄືການອະນຸລັກຊີວະນານາພັນໃຫ້ມີຄວາມຍືນຍົງ ແລະ ຮັກສາໄດ້ລະບົບນິເວດໃຫ້ມີຄວາມອຸດົມສົມບູນ. ໃນກອງປະຊຸມປະຈຳປີວ່າດ້ວຍປ່າໄມ້ດັ້ງເດີມ ຫຼື ປ່າດົງດິບຂອງພາກພື້ນອາຊີປາຊີຟິກ ແມ່ນຈັດຂຶ້ນໃນມື້ວັນທີ 18 ພຶດສະພາ 2026 ນີ້ ຢູ່ທີ່ແຂວງຫຼວງພະບາງ. ຝ່າຍລາວເຮົາເຂົ້າຮ່ວມໂດຍແມ່ນທ່ານ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີຜູ້ຕາງໜ້າຈາກທາງກອງທຶນສິ່ງແວດລ້ອມໂລກ ຫຼື GEF ແລະ ບັນດາອົງການຈັດຕັ້ງທີ່ກ່ຽວຂ້ອງໃນພາກພື້ນ ແລະ ສາກົນ. ກອງປະຊຸມໃນຄັ້ງນີ້ແມ່ນເປັນການເປີດເວທີລະດັບສາກົນ ເພື່ອແລກປ່ຽນປະສົບການ ແລະ ນະໂຍບາຍໃນການຄຸ້ມຄອງປ່າດົງດິບໃນພາກພື້ນອາຊີ ແລະ ປາຊີຟິກ, ເຊິ່ງຈະເປັນການຄົ້ນຄວ້ານະໂຍບາຍກ່ຽວກັບການຄຸ້ມຄອງການອະນຸລັກປ່າດົງດິບ, ກໍຄືການອະນຸລັກຊີວະນານາພັນໃຫ້ມີຄວາມຍືນຍົງ, ຮັກສາໄດ້ລະບົບນິເວດໃຫ້ມີຄວາມອຸດົມສົມບູນ, ພ້ອມທັງຈະມີການປຶກສາຫາລືກ່ຽວກັບແນວທາງແຜນການຮ່ວມມືຂອງພາກພື້ນອາຊີປາຊີຟິກໃນຕໍ່ໜ້າ, ເພື່ອຊອກຫາແຫຼ່ງທຶນເຂົ້າມາໃນການຊ່ວຍຊຸກຍູ້ສົ່ງເສີມວຽກງານ. ທ່ານ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຍົກໃຫ້ເຫັນວ່າ ປີນີ້ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໄດ້ຮັບກຽດເປັນເຈົ້າພາບໃນການຈັດກອງປະຊຸມ ເປັນຂີດໝາຍສຳຄັນໃຫ້ແກ່ການເສີມຂະຫຍາຍທິດທາງຂອງລັດຖະບານ ທີ່ໄດ້ໃຫ້ຄວາມສຳຄັນຕໍ່ກັບການປົກປ້ອງປ່າໄມ້ດັ້ງເດີມ ເປັນບຸລິມະສິດແຫ່ງຊາດ ແລະ ເປັນການລົງທຶນໄລຍະຍາວ ເພື່ອການພັດທະນາທີ່ຍືນຍົງ. ຄວາມທົນທານຕໍ່ສະພາບອາກາດ, ການອະນຸລັກຊີວະນານາພັນ ແລະ ການຫຼຸດຜ່ອນຄວາມທຸກຍາກຂອງປະຊາຊົນ, ທັງຊຸກຍູ້ໃຫ້ຄາດໝາຍການປົກຫຸ້ມຂອງເນື້ອທີ່ປ່າໄມ້ ກວມເອົາ70%ຂອງເນື້ອທີ່ດິນທັງໝົດໃນປະເທດ. ຈາກນັ້ນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງຈະມຸ່ງໝັ້ນທີ່ຈະເພີ່ມເນື້ອທີ່ຂອງການອະນຸລັກ ແລະ ພູມສັນຖານອະນຸລັກໃຫ້ບັນລຸປະມານ 5.8 ລ້ານເຮັກຕາ ພາຍໃນປີ 2030 ເພື່ອໃຫ້ສອດຄ່ອງກັບຍຸດທະສາດຊີວະນານາພັນແຫ່ງຊາດ. ຈີນ ແລະ ລາວຮ່ວມມືກັນເພື່ອການພັດທະນາ ແລະ ສົ່ງເສີມການລົງທຶນດ້ານອຸປະກອນ ແລະ ການຜະລິດ, ການຄ້າ ແລະ ການຂົນສົ່ງ ປະກອບສ່ວນເຂົ້າໃນການພັດທະນາທີ່ມີຄຸນນະພາບສູງ, ຂໍ້ລິເລີ່ມ ໜຶ່ງແລວໜຶ່ງເສັ້ນທາງ. ໃນວັນທີ 19 ພຶດສະພາ 2026 ນີ້ ທີ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະແນກການຄ້າແຂວງຫູໜານ, ອົງການປົກຄອງເມືອງຫ້ວຍຮວາ ສາທາລະນະລັດປະຊາຊົນຈີນ ໄດ້ຈັດກອງປະຊຸມສົ່ງເສີມການລົງທຶນດ້ານອຸປະກອນ ແລະ ການຜະລິດຂອງແຂວງຫູໜານ ຢູ່ເມືອງຫ້ວຍຮວາ ສູ່ອາຊຽນ 2026 ໂດຍມີທ່ານ ສິລະພາກອນ ພູມມະໄຊສີ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ແລະ ກໍມີທ່ານ ສີ ເຟິງກາງ ສະມາຊິກຄະນະກຳມະການພັກ ແລະ ຮອງຫົວໜ້າພະແນກການຄ້າແຂວງຫູໜານ, ມີທ່ານ ຫວັງຟູ ຮອງເລຂາທິການໃຫຍ່ລັດຖະບານປະຊາຊົນເທດສະບານຫ້ວຍຮວາ ພ້ອມດ້ວຍນັກທຸລະກິດ ແລະ ກໍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງກອງປະຊຸມເປັນກອງປະຊຸມໜຶ່ງກິດຈະກຳໃນເລື່ອງຂອງການສົ່ງເສີມການລົງທຶນດ້ານອຸປະກອນການຜະລິດ, ການຄ້າ ແລະ ການຂົນສົ່ງ ຕາມຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ, ໂດຍສຸມໃສ່ຫົວຂໍ້ການເພີ່ມທະວີມິດຕະພາບ, ການສົ່ງເສີມການຮ່ວມມື ແລະ ການບັນລຸການພັດທະນາແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ເປັນເວທີສົນທະນາ ແລະ ແລກປ່ຽນບົດຮຽນການຄ້າ, ການລົງທຶນລາວ-ຈີນ ທີ່ສຳຄັນ ເພື່ອຈັບຄູ່ທຸລະກິດທີ່ຊັດເຈນລະຫວ່າງລັດຖະບານ ແລະ ວິສາຫະກິດຂອງຫູໜານ ແລະ ລາວ, ເປັນການກະຕຸ້ນທີ່ແຂງແຮງເຂົ້າໃນການຮ່ວມມືຢ່າງເລິກເຊິ່ງລະຫວ່າງສອງພາກພື້ນ ໃນການຜະລິດອຸປະກອນການຄ້າ ແລະ ການຂົນສົ່ງ, ການລົງທຶນດ້ານອຸດສາຫະກຳ ເພື່ອປະກອບສ່ວນເຂົ້າໃນການພັດທະນາທີ່ມີຄຸນນະພາບສູງຂອງຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ. ທ່ານ ສິລະພາກອນ ພູມມະໄຊສີ ໄດ້ກ່າວວ່າ ການສົ່ງເສີມຂະບວນການອຸດສາຫະກຳໃຫ້ຫ້າວຫັນ ຕ້ອງການຊັບພະຍາກອນອຸດສາຫະກຳທີ່ມີຄຸນນະພາບສູງ ແລະ ການສະໜັບສະໜູນດ້ານເຕັກໂນໂລຊີທີ່ກ້າວໜ້າ, ເຊິ່ງໂຄງການທາງລົດໄຟລາວ-ຈີນ ແມ່ນໄດ້ສ້າງຂົວທີ່ແຂງແກ່ງສຳລັບການຮ່ວມມືດ້ານເສດຖະກິດ ແລະ ການຄ້າລະຫວ່າງສອງປະເທດ. ລັດຖະບານລາວຈະສືບຕໍ່ໃນການປັບປຸງສະພາບແວດລ້ອມທາງທຸລະກິດໃຫ້ດີທີ່ສຸດ ແລະ ຍິນດີຮັບວິສາຫະກິດແຂວງຫູໜານ ຫ້ວຍຮວາ ມາລົງທຶນ ແລະ ພັດທະນາ, ແບ່ງປັນໂອກາດການພັດທະນາໃຫ້ແກ່ ຈະໄດ້ຮັບການສະໜັບສະໜູນຢ່າງຄົບຖ້ວນສຳລັບວິສາຫະກິດທີ່ລົງທຶນຢູ່ໃນລາວ ແລະ ກໍການສົ່ງເສີມການຈັດຕັ້ງປະຕິບັດໃຫ້ມີປະສິດທິພາບ. ການແລກປ່ຽນເສດຖະກິດການຄ້າຂອງແຂວງຫ້ວຍຮວາ ແລະ ລາວ ແມ່ນໄດ້ສ້າງຮູບແບບທີ່ດີຂອງການສົ່ງເສີມ ຂອງການສົ່ງອອກ, ເຊິ່ງກວມເອົາຜະລິດຕະພັນການຜະລິດອຸປະກອນ ເຊັ່ນວ່າ ຍານພາຫະນະພະລັງງານໃໝ່, ພະລັງງານ ເປັນຜະລິດຕະພັນແສງອາທິດ ແລະ ກໍເຄື່ອງຈັກກໍ່ສ້າງ. ໃນຂະນະທີ່ການນຳເຂົ້າສ່ວນໃຫຍ່ແມ່ນຜະລິດຕະພັນກະສິກຳ ເຊັ່ນວ່າ ໝາກໄມ້ເຂດຮ້ອນ, ແປ້ງມັນຕົ້ນ ແລະ ຮ່ວມກັນຂຽນບົດໃໝ່ໃນການຮ່ວມມືດ້ານເສດຖະກິດ ແລະ ການຄ້າລະຫວ່າງຈີນ-ລາວ. ຄູອາຈານ ແລະ ນັກສຶກສາສາຂາລ້ຽງສັດ ແລະ ການປະມົງປີ 3 ຄະນະວິຊາການກະເສດ ມະຫາວິທະຍາໄລແຫ່ງຊາດ ໄດ້ໄປທັດສະນະສຶກສາຖອດຖອນບົດຮຽນກຸ່ມຄົ້ນຄວ້າສັດປີກ ເພື່ອນຳເອົາມາໝູນໃຊ້ເຂົ້າໃນວຽກງານທາງດ້ານການລ້ຽງສັດ ແລະ ການປະມົງ. ຄູອາຈານ ແລະ ນັກສຶກສາສາຂາການລ້ຽງສັດ ແລະ ການປະມົງ ຄະນະວິຊາການກະເສດ ມະຫາວິທະຍາໄລແຫ່ງຊາດ ລົງຕິດຕາມຖອດຖອນບົດຮຽນກຸ່ມວຽກຄົ້ນຄວ້າສັດປີກ ບ້ານໜອງແຕ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ນຳພາຄະນະສຶກສາໂດຍ ປະລິນຍາເອກ ພູວິນ ພູສະຫວັນ ຮອງຫົວໜ້າຄະນະວິຊາກະເສດສາດ ມະຫາວິທະຍາໄລແຫ່ງຊາດ ແລະ ນັກສຶກສາປີ 3. ໂອກາດນີ້, ທ່ານ ສຳລານ ຄຳພູມີ ຫົວໜ້າກຸ່ມວຽກຄົ້ນຄວ້າ, ຮອງຫົວໜ້າສູນຄົ້ນຄວ້າການລ້ຽງສັດ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານສະພາບການ ແລະ ພາລະໜ້າທີ່ຂອງກຸ່ມຄົ້ນຄວ້າສັດປີກໃຫ້ຮູ້ວ່າ, ກຸ່ມວຽກງານຄົ້ນຄວ້າສັດປີກ ເປັນວຽກງານໜຶ່ງທີ່ຂຶ້ນກັບສູນຄົ້ນຄວ້າການລ້ຽງສັດ ໂດຍພາຍໃຕ້ການຊີ້ນຳຂອງສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ສ້າງຕັ້ງຂຶ້ນໃນປີ 1996 ໂດຍມີພາລະບົດບາດໜ້າທີ່ຄົ້ນຄວ້ານຳໃຊ້ ແລະ ອະນຸລັກຊີວະນານາພັນສັດ ໂດຍຄົ້ນຄວ້າພັດທະນາ, ປັບປຸງ ແລະ ນຳໃຊ້ແນວພັນສັດປີກ ໂດຍນຳໃຊ້ຄົ້ນຄວ້າກ່ຽວກັບການນຳໃຊ້ເຕັກໂນໂລຊີຄົ້ນຄວ້າໃນການລ້ຽງສັດປີກ. ຄ້າຍຄືກັບເຕັກນິກທົ່ວໄປທີ່ນຳໃຊ້ກັນໃນທົ່ວໂລກເນາະ ໂດຍການນຳໃຊ້ຕູ້ຟັກໄຂ່ເນາະ ເຊິ່ງວ່າຕູ້ຟັກໄຂ່ທີ່ພວກເຮົາໄດ້ນຳໃຊ້ນີ້ແມ່ນຕູ້ຟັກໄຂ່ທີ່ນຳເຂົ້າຈາກຕ່າງປະເທດເນາະ ແຕ່ວ່າຈຸດອ່ອນຂອງຕູ້ຟັກໄຂ່ທີ່ນຳເຂົ້າຈາກຕ່າງປະເທດນີ້ກໍຄືວ່າ ເວລາມາພົບພໍ້ລະບົບໄຟຟ້າທີ່ບໍ່ປົກກະຕິໃນບ້ານເຮົານີ້ ກໍເຮັດໃຫ້ເຄື່ອງເຫຼົ່ານັ້ນນະເປ່ເພ ແລ້ວກໍເສຍຫາຍງ່າຍນະ ຊຶ່ງເຮັດໃຫ້ມີຜົນກະທົບຕໍ່ການຟັກໄຂ່ຂອງພວກເຮົາ ບາງຄັ້ງກໍເສຍຫາຍເນາະ. ແຕ່ວ່າພວກເຮົາກໍຍັງມີຄວາມໂຊກດີທີ່ວ່າທາງພະນັກງານວິຊາການຂອງພວກເຮົານີ້ມີຄວາມຊ່ຽວຊານທາງດ້ານການສ້ອມແປງຕູ້ຟັກໄຂ່ ໂດຍສະເພາະຫຼັງຈາກເປ່ເພແລ້ວ ພວກເຂົາເຈົ້າກໍໄດ້ມາດັດແກ້ຕູ້ຟັກໄຂ່ນັ້ນໃຫ້ເປັນລະບົບທີ່ວ່າ ຈາກລະບົບທີ່ຫຍຸ້ງຍາກໃນລະບົບຂອງຕ່າງປະເທດນຳໃຊ້ ໂດຍສະເພາະເຄື່ອງເອເລັກໂຕຣນິກທີ່ວ່າຄວບຄຸມຕ່າງໆ ມາເປັນລະບົບທີ່ວ່າແບບງ່າຍດາຍ ແບບທຳມະດາ ແຕ່ວ່າປະສິດທິພາບນຳການຟັກໄຂ່ກໍບໍ່ໄດ້ຫຼຸດລົງເນາະ ຄືປະສິດທິພາບໃນການຟັກໄຂ່ຂອງພວກເຮົານີ້ ໂດຍສະເພາະແມ່ນໄຂ່ໄກ່ນີ້ຢູ່ໃນລະດັບເປີເຊັນການແຕກນີ້ປະມານຢູ່ 80 ເປີເຊັນ ສຳລັບໄຂ່ເປັດນີ້ເປີເຊັນການແຕກຢູ່ໃນລະຫວ່າງ 50 ຫາ 60 ເປີເຊັນເນາະ. ສຳລັບການມາຢ້ຽມຢາມໃນຄັ້ງນີ້ ເພື່ອໃຫ້ນັກສຶກສາສາຂາລ້ຽງສັດປີ 3 ພາກວິຊາລ້ຽງສັດ ແລະ ການປະມົງ ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໄດ້ເຫັນເຖິງການປະຕິບັດໜ້າທີ່ຕົວຈິງຄື ເຕັກນິກການຟັກໄຂ່, ເຕັກນິກການດູແລລ້ຽງສັດປີກກ່ອນນຳສົ່ງຊາວກະສິກອນ, ເຕັກນິກການດູແລ ແລະ ການໃຫ້ອາຫານພໍ່ແມ່ພັນສັດປີກ. ການຮຽນການສອນແມ່ນພວກເຮົາໄດ້ເຮັດເປັນລະບົບ OBE ເຊິ່ງໝາຍຄວາມວ່າເອົານັກສຶກສາເປັນໃຈກາງໃນການຮຽນການສອນ, ເນັ້ນພາກປະຕິບັດໃຫ້ຫຼາຍຂຶ້ນເນາະ. ອັນນີ້ນີ້ກະເປັນສິ່ງທີ່ພວກເຮົາກຳລັງເຮັດ. ສະນັ້ນ ກິດຈະກຳທີ່ມາໃນມື້ນີ້ນີ້ ກະເປັນສ່ວນໜຶ່ງທີ່ເຮັດໃຫ້ເສີມສ້າງຄວາມຮູ້ໃຫ້ແກ່ນັກສຶກສາ ແຕ່ເຂົາເຈົ້າເຫັນຕົວຈິງ ເຊິ່ງສູນເພິ່ນກໍມີຫຼາຍໆຢ່າງທີ່ນັກສຶກສາເຮົາສາມາດແລກປ່ຽນກິດຈະກຳໄດ້ເນາະ. ຄິດເພື່ອພໍ່ແມ່ປະຊາຊົນຂອງພວກເຮົານີ້ ນ້ອງຄິດວ່າເຕັກນິກໂຕນີ້ອາດຈະເໝາະສົມກັບພໍ່ແມ່ປະຊາຊົນ ເພາະວ່າບໍ່ມີຄວາມຊັບຊ້ອນຫຼາຍພໍປານໃດເນາະ. ກໍຄືຖ້າວ່າພໍ່ແມ່ປະຊາຊົນເຮົາຢາກໄດ້ຄວາມຮູ້ເພີ່ມເຕີມ ກໍຄືມາຕິດຕໍ່ຫາສູນເພິ່ນໄດ້ເນາະ. ເພິ່ນຈະສອນຕັ້ງແຕ່ວິທີສ່ອງເຊື້ອ ວ່າໄຂ່ມີເຊື້ອບໍ່, ເອົາເຂົ້າຕູ້ອົບ, ຫຼັງຈາກເອົາເຂົ້າຕູ້ອົບແລ້ວເຮັດແນວໃດ ກະມາລົງໃນຄອກອະນຸບານເນາະ. ເພິ່ນອະນຸບານນີ້ສ່ວນຫຼາຍ ຖ້າໃຫ້ເພິ່ນໃຫ້ຂໍ້ມູນມາແມ່ນ 2 ອາທິດເນາະ. 2 ອາທິດນີ້ຕອບສະໜອງໃຫ້ໂຄງການຂອງລັດຖະບານຊ່ວຍເຫຼືອປະຊາຊົນຜູ້ດ້ອຍໂອກາດ ແລ້ວກະມີແມ່ຄ້າສ່ວນຫຼາຍມາຕິດຕໍ່ເອົາ. ຮູ້ສຶກວ່າເພິ່ນອະທິບາຍໄດ້ເຂົ້າໃຈຫຼາຍ ແລ້ວກະເປັນເຕັກນິກທີ່ຄວາມຮູ້ໃໝ່ໆ ເປີດໂອກາດໃຫ້ພວກນ້ອງ ກໍຄືສ່ວນຫຼາຍພວກນ້ອງຈະຮຽນຢູ່ພາກທິດສະດີເນາະ ມາເຫັນປະຕິບັດແລ້ວຖືວ່າ ໂອເຄ ມີຄວາມຮູ້ເພີ່ມເຕີມ ເປີດປະສົບການຕ່າງໆ ແລ້ວກະນ້ອງຄິດວ່າສູນເພິ່ນຈະເປັນແຫຼ່ງຄວາມຮູ້ໃຫ້ພໍ່ແມ່ປະຊາຊົນເຮົາມາສຶກສາໃນອະນາຄົດ. ການທັດສະນະຂອງນັກສຶກສາໃນຄັ້ງນີ້, ບັນດານັກສຶກສາໄດ້ຮຽນຮູ້ ແລະ ເຂົ້າໃຈຫຼາຍຂຶ້ນກ່ຽວກັບກຸ່ມການຄົ້ນຄວ້າແນວພັນສັດປີກ, ເລີ່ມແຕ່ເຕັກນິກການດູແລ ແລະ ການໃຫ້ອາຫານພໍ່ແມ່ພັນ, ເຕັກນິກການຄັດເລືອກໄຂ່ກ່ອນເຂົ້າຕູ້ຟັກ, ເຕັກນິກການຟັກໄຂ່ ແລະ ການໃຊ້ອຸນຫະພູມຂອງຕູ້ຟັກໄຂ່, ເຕັກນິກການກະກຽມຄອກໄກ່ໃນການອະນຸບານ, ການໃຫ້ອາຫານໄກ່ນ້ອຍກ່ອນສົ່ງໃຫ້ກະສິກອນ ແລະ ເຕັກນິກອື່ນໆຂອງການລ້ຽງສັດປີກຂອງແຕ່ລະສາຍພັນ. ສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບຮາກຖານໂທລະພາບແຫ່ງຊາດລາວ ໄດ້ພ້ອມກັນອອກແຮງງານອະນາໄມລວມ ເພື່ອເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກຄັ້ງທີ 6 ທີ່ຈະໄຂຂຶ້ນໃນມໍ່ໆນີ້. ໃນຕອນເຊົ້າຂອງວັນທີ 19 ພຶດສະພາ 2026 ສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບຮາກຖານໂທລະພາບແຫ່ງຊາດລາວ ໄດ້ພ້ອມກັນອອກແຮງງານອະນາໄມລວມ ເພື່ອສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກຄັ້ງທີ 6 ທີ່ຈະໄຂຂຶ້ນໃນມໍ່ໆນີ້, ໂດຍການເຂົ້າຮ່ວມຂອງປະລິນຍາເອກ ວັນລະຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ພ້ອມດ້ວຍພະນັກງານລັດຖະກອນ ແລະ ສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ມື້ນີ້ທີ່ໂທລະພາບແຫ່ງຊາດຂອງພວກເຮົາ, ພະນັກງານທົ່ວໂທລະພາບ, ໂດຍສະເພາະເລີຍແມ່ນສາມອົງການຈັດຕັ້ງມະຫາຊົນ ກຳມະບານ ແມ່ຍິງຊາວໜຸ່ມ ໄດ້ພ້ອມກັນອອກແຮງງານ ປະດັບປະດາສະຖານທີ່. ທັງໝົດນີ້ກໍແມ່ນເປັນຂະບວນການໜຶ່ງ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ຄັ້ງທີ 6 ທີ່ຈະມາເຖິງ ທີ່ຈະເປີດໃນມໍ່ໆນີ້. ນີ້ຖືເປັນຂະບວນການທົ່ວທໍລະພາບຂອງພວກເຮົາ ໄດ້ເອົາໃຈໃສ່ ໄດ້ຊີ້ນຳ ໄດ້ອອກແຮງແຂ່ງຂັນສ້າງຜົນງານປະກອບສ່ວນ. ກິດຈະກຳໃນມື້ນີ້ອອກແຮງງານປະດັບປະດາຢູ່ເຂດນອກ, ແຕ່ຄວາມເປັນຈິງແລ້ວພວກເຮົາກໍໄດ້ເຮັດແຕ່ສອງສາມມື້ທີ່ຜ່ານມາແລ້ວ ຂະບວນການເນາະ, ແລ້ວກໍອອກແຮງງານຢູ່ເຂດທາງນອກນີ້ແດ່ ທາງດ້ານໃນແດ່, ເຮັດແນວໃດໃຫ້ສະຖານທີ່ມີຄວາມສວຍສົດງົດງາມ. ທັງອັນໜຶ່ງກໍເປັນການປະກອບສ່ວນຂອງອ້າຍນ້ອງທັງໝົດທົ່ວທໍລະພາບແຫ່ງຊາດ ກໍຄືສາມອົງການຈັດຕັ້ງມະຫາຊົນ ກຽມຈິດກຽມໃຈເຂົ້າສູ່ກອງປະຊຸມໃຫຍ່ຂອງພວກເຮົາໃນເທື່ອນີ້ ແລະ ອັນນີ້ກໍສະແດງໃຫ້ເຫັນເຖິງຄວາມເອກອ້າງ ຄວາມພ້ອມຂອງພວກເຮົາຈະກ້າວເຂົ້າສູ່ກອງປະຊຸມໃຫຍ່ທີ່ຈະເປີດຂຶ້ນໃນມໍ່ໆນີ້. ພວກເຮົາກໍໄດ້ສ້າງຂະບວນການ, ແຕ່ວ່າຂະບວນການຜ່ານມາ ພວກເຮົາກໍໄດ້ເຄື່ອນໄຫວເປັນປົກກະຕິເນາະ. ຄືກັບໄລຍະນີ້ກໍແມ່ນໄລຍະທີ່ວ່າເຂົ້າລະດູຝົນແລ້ວເນາະ, ກໍຄືການປັບສະພາບແວດລ້ອມເນາະ ໃຫ້ມີຄວາມສະອາດງາມຕາ, ທັງຫຼຸດຜ່ອນການເກີດຍຸງລາຍເນາະ, ການເພາະພັນຂອງຍຸງລາຍ ຫຼື ນ້ຳຂັງບໍ່ຕ່າງໆ. ໂຕນີ້ກໍໂດຍການຊີ້ນຳຂອງຄະນະພັກ ຄະນະອຳນວຍການຂອງທໍລະພາບແຫ່ງຊາດນັ້ນເນາະ, ໂດຍການນຳພາເປັນຂະບວນການຂອງສາມອົງການຈັດຕັ້ງ ທັງກຳມະບານ, ຊາວໜຸ່ມ ແລະ ກະແມ່ຍິງພວກເຮົາຫັ້ນເນາະ. ຄືໄລຍະຜ່ານມາເນາະ ພວກເຮົາກໍໄດ້ພາກັນຕິດຕັ້ງທຸງປິວເນາະ ເພື່ອປະດັບປະດາຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກ ຄສພ ຫັ້ນເນາະ ສະໄໝທີ 6 ຫັ້ນເນາະ ແລະກະກະກຽມຕ້ອນຮັບ ຄືໄລຍະເຈາະເຂົ້າມາໃນເດືອນໜ້າ ວັນທີ 1 ເດືອນ 6 ກໍເປັນວັນເດັກນ້ອຍສາກົນຫັ້ນເນາະ. ພວກເຮົາກໍສ້າງເປັນແບບຢ່າງເນາະ ໃນການສ້າງຂະບວນການຄວາມສາມັກຄີ ຄວາມເປັນແບບຢ່າງໃນການອະນາໄມເນາະ ຮັກສາຄວາມສະອາດ ປັບສະພາບແວດລ້ອມຂອງທໍລະພາບແຫ່ງຊາດເຮົາຫັ້ນ ໃຫ້ມີຄວາມສະອາດງາມຕາ. ການອອກແຮງງານໃນຄັ້ງນີ້ ເພື່ອເປັນການສ້າງຂະບວນການຕ້ອນຮັບວັນສຳຄັນຂອງພັກ, ຂອງຊາດ, ພິເສດກໍເພື່ອເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ໃຫ້ມີຂະບວນຟົດຟື້ນ. ໃນວັນທີ 18 ພຶດສະພາ 2026 ທີ່ຜ່ານມາ ທີ່ແຂວງຫົວພັນ ໄດ້ມີການເປີດງານວາງສະແດງສິນຄ້າເຄື່ອງປ່າຂອງດົງ ແລະ ຕະຫຼາດສີຂຽວຄັ້ງທີ 1 ປະຈຳປີ 2026 ຂຶ້ນ. ໂດຍງານຄັ້ງນີ້ແມ່ນຈັດຂຶ້ນຢູ່ທີ່ສວນແກ້ວຫຼັກເມືອງຂອງເມືອງຊຳເໜືອ ແຂວງຫົວພັນ, ໃຊ້ເວລາທັງໝົດແມ່ນ 5 ວັນ, ໂດຍເລີ່ມຕັ້ງແຕ່ວັນທີ 18 ໄປຈົນຮອດມື້ວັນທີ 22 ພຶດສະພາ 2026 ນີ້ ຈຶ່ງຈະປິດລົງ. ສະນັ້ນ ທ່ານຜູ້ຊົມທ່ານໃດ ໂດຍສະເພາະກໍແມ່ນຜູ້ທີ່ຢູ່ເຂດໃກ້ຄຽງທາງເບື້ອງຂອງແຂວງຫົວພັນ ກໍຢ່າລືມໄປຮ່ວມງານດັ່ງກ່າວນີ້. ສຳລັບການຈັດງານໃນຄັ້ງນີ້ ຖືວ່າເປັນການສົ່ງເສີມການນຳໃຊ້ເຄື່ອງປ່າຂອງດົງແບບຍືນຍົງ, ສ້າງໂອກາດໃຫ້ແກ່ກຸ່ມຜູ້ຜະລິດ ແລະ ຊຸມຊົນໄດ້ມີການນຳສະເໜີ ແລະ ກະຈຳໜ່າຍສິນຄ້າ, ສົ່ງເສີມການລົງທຶນ ແລະ ການຕະຫຼາດສິນຄ້າເຄື່ອງປ່າຂອງດົງ ແລະ ສິນຄ້າຜະລິດຕະພັນຕ່າງໆ ທີ່ເປັນສິນຄ້າໂອດອບ, ທັງເປັນການເພີ່ມໂອກາດໃນການພັດທະນາສິນຄ້າໃຫ້ໄດ້ມາດຕະຖານ ແລະ ກໍສາມາດແຂ່ງຂັນໃນລະດັບສາກົນໄດ້, ພ້ອມທັງເປັນການສົ່ງເສີມ ແລະ ອະນຸລັກປົກປັກຮັກສາຊັບພະຍາກອນທຳມະຊາດ ແລະ ປ່າໄມ້ໃຫ້ຍືນຍົງ. ເຊິ່ງພາຍໃນງານຄັ້ງນີ້ແມ່ນປະກອບມີຫ້າກິດຈະກຳ ເຊັ່ນ ກິດຈະກຳຂອງການຈັດສຳມະນາ ແລະ ສົນທະນາກ່ຽວກັບການພັດທະນາຍົກລະດັບສິນຄ້າເຄື່ອງປ່າຂອງດົງ, ການສາທິດການແປຮູບສິນຄ້າ ແລະ ການນຳໃຊ້ຜະລິດຕະພັນ, ການເຊື່ອມຕໍ່ກັນລະຫວ່າງການຄ້າລະຫວ່າງຜູ້ຜະລິດ ແລະ ຜູ້ຊື້, ການສະແດງສິລະປະວັນນະຄະດີ ແລະ ການສ້າງຄວາມບັນເທີງໃນຍາມຄ່ຳຄືນ, ກິດຈະກຳຂອງການສົ່ງເສີມກິລາເຊື່ອມໂຍງກັບການທ່ອງທ່ຽວ ແລະ ອາຫານພື້ນເມືອງ. ໂດຍງານໃນຄັ້ງນີ້ແມ່ນມີຮ້ານທີ່ມາວາງສະແດງສິນຄ້າທັງໝົດແມ່ນ 70 ກວ່າບູດ ແລະ ກໍມີທາງບ້ານເປົ້າໝາຍຂອງໂຄງການ ລວມໄປເຖິງກຸ່ມທີ່ຜະລິດທົ່ວໄປທີ່ໄດ້ມີການຕົບແຕ່ງບູດ ແລະ ດ້ວຍຜະລິດຕະພັນຂອງໄມ້ໄຜ່, ເຊິ່ງເວລາໃນການຈັດງານຄັ້ງນີ້ແມ່ນລວມແລ້ວ 5 ວັນ, ເລີ່ມຕັ້ງແຕ່ວັນທີ 18 ໄປຈົນເຖິງມື້ວັນທີ 22 ພຶດສະພານີ້ຈຶ່ງຈະອັດລົງ. ນອກຈາກງານວາງສະແດງ ແລະ ນຳສະເໜີສິນຄ້າແລ້ວ, ທີ່ສຳຄັນກໍຄືງານສຳມະນາ ແລະ ສົນທະນາກ່ຽວກັບການພັດທະນາຍົກລະດັບສິນຄ້າເຄື່ອງປ່າຂອງດົງ, ໂດຍກຳນົດຫຼາຍຫົວຂໍ້ຈາກຜູ້ທີ່ຊ່ຽວຊານທີ່ໄດ້ຊະນະເລີດ ຈາກການແຂ່ງຂັນນະວັດຕະກຳຕ່ອງໂສ້ມູນຄ່າເພີ່ມຈາກໂຄງການໂປຣເຟີບ ຂອງທາງແຂວງຫົວພັນ ເປັນແຂວງທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ, ໂດຍສະເພາະກໍແມ່ນເຄື່ອງປ່າຂອງດົງທີ່ມີຄວາມຫຼາກຫຼາຍ, ໃນນັ້ນມີບຸລິມະສິດເຊັ່ນວ່າ ເຫັດ, ໃບໄຜ່ຊ້າງ, ໜໍ່ໄມ້, ໄມ້ປ່ອງ, ນ້ຳເຜິ້ງ, ຫັດຖະກຳຈັກສານ, ຢາສະໝຸນໄພ, ອາຫານພື້ນເມືອງ ແລະ ສິນຄ້າຫັດຖະກຳຕ່າງໆ, ເຊິ່ງເປັນຊັບພະຍາກອນທຳມະຊາດ, ເປັນແຫຼ່ງລາຍຮັບສຳຄັນ ແລະ ເປັນຮາກຖານຊີວິດຂອງພີ່ນ້ອງປະຊາຊົນພາຍໃນທ້ອງຖິ່ນໃນແຕ່ລະບ້ານ, ແຕ່ລະເມືອງຂອງແຂວງຫົວພັນ ໄດ້ມີການນຳໃຊ້ເປັນອາຫານການກິນ ເຊັ່ນວ່າ ປະເພດຕ່າງໆ. ນອກຈາກນັ້ນກໍຍັງມີຢາປິ່ນປົວພະຍາດ, ລວມໄປເຖິງຍັງເປັນການສ້າງລາຍຮັບໃຫ້ແກ່ຄອບຄົວ. ການນຳຂອງທາງແຂວງຫົວພັນຍາມໃດກໍໄດ້ໃຫ້ຄວາມສຳຄັນເປັນຢ່າງສູງຕໍ່ກັບການບໍລິຫານຈັດການ, ການອະນຸລັກຊັບພະຍາກອນປ່າໄມ້, ລະບົບນິເວດນານາພັນ, ໂດຍສະເພາະກໍແມ່ນເຫັນໄດ້ວ່າການນຳໃຊ້ຢ່າງບໍ່ມີແບບແຜນ ຫຼືວ່າການເກັບຜົນຜະລິດສິນຄ້າທີ່ເກີນກຳນົດ ແມ່ນຈະສ້າງຜົນກະທົບຕໍ່ກັບລະບົບນິເວດ ແລະ ຄວາມຍືນຍົງໃນອະນາຄົດ. ດັ່ງນັ້ນ ທາງແຂວງເອງຈຶ່ງໄດ້ເລັງເຫັນເຖິງຄວາມສຳຄັນດັ່ງກ່າວນີ້ ຄືໄດ້ມີການວາງແນວທາງໃນການຊີ້ນຳຢ່າງຊັດເຈນ ເຊັ່ນວ່າ ການຈັດການປ່າໄມ້ແບບມີສ່ວນຮ່ວມ, ການສ້າງກົນໄກການອະນຸລັກ ແລະ ຟື້ນຟູຊັບພະຍາກອນທຳມະຊາດ, ການສົ່ງເສີມການແປຮູບ, ລວມໄປເຖິງການເພີ່ມມູນຄ່າໃຫ້ແກ່ສິນຄ້າ, ການສ້າງການຕະຫຼາດ, ລວມໄປເຖິງຊ່ອງທາງຂອງການຂາຍທີ່ຍືນຍົງ. ພ້ອມດຽວກັນນີ້, ຕະຫຼາດສີຂຽວກໍແມ່ນທິດທາງທີ່ສຳຄັນທີ່ຈະຊ່ວຍໃນການຮັກສາສິ່ງແວດລ້ອມ, ຫຼຸດຜ່ອນການນຳໃຊ້ສານເຄມີ ແລະ ຊຸກຍູ້ການຜະລິດທີ່ປອດໄພຕໍ່ກັບຜູ້ບໍລິໂພກ. ກໍຖືໄດ້ວ່າເປັນອີກໜຶ່ງກິດຈະກຳທີ່ເປັນການເຮັດໃຫ້ແຂວງຫົວພັນເປັນທີ່ຮູ້ຈັກ. ເຈົ້າ. ທີ່ຈິງແລ້ວທາງພາກເໜືອເອງນີ້ມີຄວາມອຸດົມສົມບູນທາງດ້ານພູມສັນຖານ, ເຂົ້າໄກ່ນ້ອຍແຊບ. ເຈົ້າ. ແລະ ນອກຈາກນັ້ນກໍຍັງມີຜະລິດຕະພັນຫຼາຍຢ່າງ, ເຄື່ອງປ່າຂອງດົງທີ່ເປັນທັງເຄື່ອງອຸປະໂພກບໍລິໂພກ. ເຊີນຊວນທຸກທ່ານທີ່ຢູ່ເຂດໃກ້ຄຽງເນາະ ຫຼືວ່າຜູ້ທີ່ມີແຜນເດີນທາງໄປແຂວງຫົວພັນຢູ່ແລ້ວ ກໍຢ່າລືມໄປທີ່ບໍລິເວນແກ້ວຫຼັກເມືອງ ເພື່ອເຂົ້າຮ່ວມງານນີ້. ເຈົ້າ. ສິ່ງທີ່ສຳຄັນແລ້ວ ຈຸດປະສົງຫຼັກຂອງການຈັດງານຕະຫຼາດນັດໃນຄັ້ງນີ້, ໜຶ່ງໃນນັ້ນກໍຄືການເຫັນເຖິງຄວາມສຳຄັນໃນການອະນຸລັກຮັກສາ, ເຮັດໃຫ້ສິນຄ້ານີ້ ເຖິງແມ່ນວ່າຈະເປັນເຄື່ອງປ່າຂອງດົງທີ່ມາກາຍເປັນສິນຄ້າ, ແຕ່ວ່າຈະຊ່ວຍເລື່ອງຂອງການບໍລິຫານຈັດການ ເພື່ອເຮັດໃຫ້ສິນຄ້າດັ່ງກ່າວນີ້ເນາະ ຫຼືວ່າເຄື່ອງປ່າຂອງດົງນີ້ມີຄວາມຍືນຍົງ. ເຈົ້າ. ມັນຕ້ອງມີຕະຫຼອດ. ຖ້າວ່າເຮົາໃຊ້ແບບປະຢັດ ຖ້າວ່າໃຊ້ເກີນໄປ ມັນກໍຈະດັບສູນເດ້. ກໍຮ່ວມກັນເປັນ ເອີ້ນວ່າການກະຕຸ້ນທັງເລື່ອງຂອງການສ້າງເສດຖະກິດຄອບຄົວ, ເຮັດໃຫ້ປະຊາຊົນມີລາຍໄດ້ແລ້ວກໍຍັງຮັກສາຄວາມຍືນຍົງພ້ອມເນາະ. ເອົາ ນີ້ກໍເປັນກິດຈະກຳດີໆຈາກທາງແຂວງຫົວພັນ. ທ່ານຜູ້ຊົມ, ບັດນີ້ມາເບິ່ງກ່ຽວກັບເລື່ອງຮູບເງົາ, ໂດຍສະເພາະກໍຄືເທດສະການຮູບເງົາເອີຣົບ 2026 ແມ່ນເພິ່ນຈະຈັດຂຶ້ນໃນໄວໆນີ້ຢູ່ທີ່ນະຄອນຫຼວງວຽງຈັນ. ຈະເປັນໂອກາດທີ່ສຸດພິເສດທີ່ທ່ານຜູ້ຊົມຈະໄດ້ສຳຜັດກັບຄວາມອຸດົມສົມບູນ ແລະ ຄວາມຫຼາກຫຼາຍຂອງຮູບເງົາເອີຣົບ. ເທດສະການຮູບເງົາເອີຣົບປະຈຳປີ 2026 ຈະກັບມາສ້າງສີສັນອີກຄັ້ງທີ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 21 ຫາ 24 ພຶດສະພາ 2026 ທີ່ຈະມາເຖິງນີ້, ທ່ານຜູ້ຊົມ, ຢູ່ທີ່ສະຖາບັນຝຣັ່ງປະຈຳລາວ, ເຊິ່ງເປັນໂອກາດສຸດທີ່ພິເສດທີ່ທ່ານຜູ້ຊົມຈະໄດ້ສຳຜັດກັບຄວາມອຸດົມສົມບູນ, ຄວາມຫຼາກຫຼາຍຂອງຮູບເງົາເອີຣົບ. ໃນປີນີ້ 2026 ເພິ່ນໄດ້ມີການຄັດສັນເອົາຮູບເງົາຈາກແປດປະເທດໃນເອີຣົບ ທີ່ຈະມາຖ່າຍທອດເລື່ອງລາວອັນຊົງພະລັງ ແລະ ກໍມີຄວາມຄິດສ້າງສັນທາງສິລະປະ ແລະ ເຕັກນິກການສ້າງຮູບເງົາຮ່ວມສະໄໝຈາກເອີຣົບ. ເລີ່ມແຕ່ຮູບເງົາແນວຊີວິດທີ່ວ່າສ້າງຄວາມປະທັບໃຈ ຈົນໄປເຖິງຮູບເງົາແບບກາຕູນເນາະ, ຮູບເງົາກາຕູນທີ່ເຕັມໄປດ້ວຍຈິນຕະນາການ. ຮູບເງົາແຕ່ລະເລື່ອງປຽບເໝືອນປ່ອງຢ້ຽມທີ່ຈະເປີດໄປສູ່ວັດທະນະທຳ, ມຸມມອງ ແລະ ປະສົບການຊີວິດຂອງມະນຸດທີ່ແຕກຕ່າງກັນ. ຮູບເງົາທຸກເລື່ອງຈະສາຍເປັນພາສາຕົ້ນສະບັບ, ພ້ອມຈະມີຄຳບັນຍາຍເປັນພາສາລາວ ແລະ ກໍພາສາອັງກິດ ເພື່ອໃຫ້ຜູ້ຊົມນີ້ເຂົ້າເຖິງ ແລະ ກໍຮັບຊົມໄດ້ຢ່າງ ເອີ້ນວ່າໄດ້ຮູບແບບເນາະ, ໝາຍຄວາມວ່າສຽງຕົ້ນສະບັບກໍຈະເປັນພາສາຝຣັ່ງ, ແຕ່ວ່າຈະມີການແປເປັນພາສາລາວ ເພື່ອໃຫ້ເຮົາໄດ້ເອີ້ນວ່າເຂົ້າໃຈເນື້ອໃນເລິກເຊິ່ງຕື່ມອີກ. ສຳລັບເທດສະການນີ້ແມ່ນບໍ່ມີຄ່າໃຊ້ຈ່າຍ, ທ່ານຜູ້ຊົມ, ເຂົ້າຮ່ວມຟຣີ, ເຂົ້າຮ່ວມຊົມຟຣີ, ພ້ອມທັງມີອາຫານວ່າງ, ມີເຄື່ອງດື່ມໄວ້ບໍລິການແກ່ຜູ້ທີ່ເຂົ້າຮ່ວມງານທຸກໆມື້, ກໍຄືລະຫວ່າງວັນທີ 21 ຫາ 24 ພຶດສະພາ 2026. ບໍ່ວ່າທ່ານຈະເປັນຜູ້ທີ່ມັກຮັກໃນການເບິ່ງຮູບເງົາ ຫຼືວ່າເປັນນັກຮຽນນັກສຶກສາ, ເປັນສິລະປິນ ຫຼືຜູ້ທີ່ຢາກຄົ້ນຄວ້າປະສົບການໃໝ່ໆ, ເທດສະການຮູບເງົາເອີຣົບ 2026 ຈະເປັນ ເອີ້ນວ່າ 4 ວັນທີ່ເຕັມໄປດ້ວຍຄວາມຊົງຈຳ, ວັດທະນະທຳ, ຄວາມຄິດສ້າງສັນ, ແຮງບັນດານໃຈທາງດ້ານຮູບເງົາທີ່ທຸກທ່ານບໍ່ຄວນພາດ. ວັນພະຫັດນີ້ເນາະ ວັນພະຫັດວັນທີ 21 ເຈົ້າ 21 ພຶດສະພາ ຈະເລີ່ມແລ້ວສຳລັບງານສາຍຮົ່ມເງົາດັ່ງກ່າວນີ້. ສຳຄັນເລີຍ ງານດັ່ງກ່າວນີ້ແມ່ນເພິ່ນໃຫ້ເຂົ້າຟຣີທ່ານຜູ້ຊົມ, ນອກຈາກນີ້ເພິ່ນຍັງມີອາຫານວາງໄວ້ຄອຍບໍລິການອີກ. ເຈົ້າ. ສຳລັບຜູ້ທີ່ມີຄວາມສົນໃຈ ຫຼືວ່າຜູ້ທີ່ວ່າມີຄວາມເປັນຫ່ວງວ່າ ໂອ້ຍ ເວລາເຮົາເຂົ້າເບິ່ງຮູບເງົານີ້ ເຮັດໃດເຮົາຊິເຂົ້າໃຈເພິ່ນ ເພາະວ່າສ່ວນໃຫຍ່ແລ້ວຈະເປັນພາສາຝຣັ່ງ ແຕ່ວ່າເພິ່ນກໍຊິມີເປັນ ພາສາລາວ ພາສາອັງກິດ ພາສາລາວໃຫ້ນຳ ພາສາອັງກິດໃຫ້ນຳເນາະ. ເຈົ້າ. ມາເບິ່ງທີ່ຂ່າວນີ້ ອະດີດນັກຮຽນມັດທະຍົມຫຼວງພະບາງ ທີ່ສຶກສາຮ່ຳຮຽນຢູ່ທີ່ໂຮງຮຽນມັດທະຍົມສົມບູນສັນຕິພາບ ແລະ ໂຮງຮຽນອຸດົມຫຼວງພະບາງເລກ 1 ຮຸ່ນປີ 1995 ເຖິງ 96 ໄດ້ພ້ອມກັນໃນການສ້າງກິດຈະກຳການເກັບຂີ້ເຫຍື້ອອະນາໄມພາຍໃນຕົວເມືອງຫຼວງພະບາງ. ໃນມື້ວັນທີ 17 ພຶດສະພາທີ່ຜ່ານມານີ້, ເຊິ່ງນຳພາໂດຍທ່ານ ສຸລິວົງ ແກ້ວປະທຸມ ອະດີດຄູສອນຢູ່ທີ່ໂຮງຮຽນດັ່ງກ່າວນີ້, ທ່ານ ດາວວັນ ສິລິວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງພະບາງ ໄດ້ສຳພາດວ່າ ການຈັດກິດຈະກຳໃນຄັ້ງນີ້ກໍໄດ້ມີການຮ່ວມກັນປຶກສາຫາລືຮ່ວມກັນກັບທາງໝູ່ຄູ່ ໂດຍເຫັນໄດ້ເຖິງຄວາມສຳຄັນໃນການຮັກສາຄວາມສະອາດໃນຕົວເມືອງຫຼວງພະບາງ, ຈຶ່ງໄດ້ມີການຈັດກິດຈະກຳການເກັບຂີ້ເຫຍື້ອພາຍໃນຕົວເມືອງຂຶ້ນ. ເຊິ່ງທີ່ຜ່ານມາກໍມີກຸ່ມອາສາສະໝັກພ້ອມກັນຈັດຂະບວນການໃນການຈັດເປັນປະຈຳ ກໍຄືຈັດເປັນປະຈຳ ແຕ່ວ່າໃນຄັ້ງນີ້ກໍຖືວ່າເປັນຄັ້ງທີ່ພິເສດ ແລະ ກໍເປັນຂະບວນການເພື່ອເປັນການປຸກລະດົມໃຫ້ກັບທົ່ວສັງຄົມຫັນມາເອົາໃຈໃສ່ຕໍ່ກັບການຮັກສາຄວາມສະອາດ ດ້ວຍການມີສ່ວນຮ່ວມກິດຈະກຳການເກັບຂີ້ເຫຍື້ອ ຫຼືວ່າບໍ່ຖິ້ມຂີ້ເຫຍື້ອຊະຊາຍ. ພ້ອມກັນນີ້ ທ່ານກໍຍັງຮຽກຮ້ອງມາເຖິງທຸກພາກສ່ວນໃນທົ່ວສັງຄົມ ຈົ່ງໄດ້ພ້ອມກັນປະກອບສ່ວນຕໍ່ກັບວຽກງານຂອງການຮັກສາຄວາມສະອາດໃນຕົວເມືອງຫຼວງພະບາງ ເພື່ອເຮັດໃຫ້ຕົວເມືອງຫຼວງພະບາງນີ້ກາຍເປັນສະຖານທີ່ທ່ອງທ່ຽວທີ່ໜ້າປະທັບໃຈສຳລັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ທັງເປັນການດຶງດູດເອົານັກທ່ອງທ່ຽວໃຫ້ເຂົ້າມາທ່ອງທ່ຽວຫຼວງພະບາງນີ້ໃຫ້ນັບມື້ນັບຫຼາຍຂຶ້ນ. ການຈັດກິດຈະກຳໃນຄັ້ງນີ້ແມ່ນເລີ່ມຈາກການເກັບຂີ້ເຫຍື້ອຈາກໜ້າໂຮງແຮມເມືອງຫຼວງ ໄປຕາມເສັ້ນທາງແຄມຄານ, ທັງໄດ້ມີການປ່ອຍປາລົງສູ່ແມ່ນ້ຳເຂດປາກນ້ຳຄານ, ເຊິ່ງເຕັມໄປດ້ວຍບັນຍາກາດແຫ່ງຄວາມເບີກບານມ່ວນຊື່ນ ແລະ ສ້າງຄວາມສາມັກຄີນຳອີກ. ສິ່ງທີ່ສຳຄັນກໍຄືສ້າງເຮັດໃຫ້ພາຍໃນຕົວເມືອງຫຼວງພະບາງນີ້ລະ ມີຄວາມສະອາດຈົບງາມຍິ່ງຂຶ້ນ. ເຈົ້າ ກໍຊົມເຊີຍສຳລັບກິດຈະກຳນີ້, ຊົມເຊີຍຜູ້ທີ່ເຂົ້າຮ່ວມໃນຂະບວນການດັ່ງກ່າວ. ເຈົ້າ ເປັນກິດຈະກຳທີ່ດີເລີຍ. ເປັນການເຮັດໃຫ້ສະພາບແວດລ້ອມດີ ແລະ ຫຼວງພະບາງເອງກໍເປັນປາຍທາງຂອງນັກທ່ອງທ່ຽວ. ຖ້າຫາກວ່າບໍ່ມີຂີ້ເຫຍື້ອ ກໍຈະມີຄວາມຈົບງາມ, ມີສະຖານທີ່ທາງວັດທະນະທຳ, ທາງປະຫວັດສາດແລ້ວ, ມີຄວາມສະອາດງາມຕາແລ້ວ, ຍິ່ງຈະເປັນເລື່ອງເລົ່າທີ່ດີສຳລັບນັກທ່ອງທ່ຽວຕ່າງປະເທດ. ເຈົ້າ ແລະ ບໍ່ສະເພາະແຕ່ນະຄອນຫຼວງພະບາງ, ໃນຂອບເຂດທົ່ວປະເທດ ຫຼືວ່າຈຸດຕ່າງໆທີ່ເປັນຈຸດສາທາລະນະເນາະ, ເວລາເຮົາໄປຫຼິ້ນໄປທ່ຽວແລ້ວ ເປັນໜ້າທີ່ຂອງໝົດທຸກຄົນ, ໜ້າທີ່ລວມໃນການເກັບມ້ຽນຂີ້ເຫຍື້ອໃຫ້ຖືກບ່ອນ ຫຼືວ່າການຮັກສາຄວາມສະອາດ ແມ່ນໜ້າທີ່ລວມຂອງພວກເຮົາ, ບໍ່ແມ່ນໜ້າທີ່ຂອງຄົນໃດຄົນໜຶ່ງ. ເຈົ້າ ເລີ່ມຈາກໂຕຂອງເຮົາກ່ອນເນາະ. ເຈົ້າ ໄປຂ່າວທາງແຂວງບໍລິຄຳໄຊ, ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ແລະ ເອກະສານວຽກງານຊາວໜຸ່ມ. ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊໄດ້ຈັດພິທີເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ແລະ ເອກະສານວຽກງານຊາວໜຸ່ມເຍົາວະຊົນ ໂດຍການເປັນປະທານຂອງສະຫາຍນາງ ຄຳພົງ ສີສຸວັນທອງ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມເມືອງ, ບັນດາເລຂາ, ຮອງເລຂາຊາວໜຸ່ມຮາກຖານ, ໜ່ວຍຮາກຖານ ແລະ ພະນັກງານຊາວໜຸ່ມເມືອງເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ສະບັບເລກທີ 798/ສສປລ ລົງວັນທີ 9 ກັນຍາ 2025 ມະຕິກອງປະຊຸມຄົບຄະນະບໍລິຫານງານຊາວໜຸ່ມແຂວງຄັ້ງທີ 2 ສະໄໝທີ 7 ສະບັບເລກທີ 350/ຄສປປລຂ ລົງວັນທີ 28 ເມສາ 2026. ພ້ອມກັນນັ້ນ, ຄະນະຮັບຜິດຊອບຂັ້ນແຂວງຍັງໄດ້ຜັດປ່ຽນກັນເຜີຍແຜ່ນິຕິກຳຕ່າງໆ ເຊັ່ນ ບົດແນະນຳການຈັດຕັ້ງປະຕິບັດກົດລະບຽບຄະນະຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9 ສະບັບເລກທີ 864/ສສປລ ລົງວັນທີ 3 ຕຸລາ 2025, ບົດແນະນຳການຈັດຕັ້ງປະຕິບັດກົດລະບຽບການຈັດຕັ້ງເຍົາວະຊົນທັນວາ ສະໄໝທີ 9 ສະບັບເລກທີ 949/ສສປລ ລົງວັນທີ 6 ພະຈິກ 2025 ພ້ອມທັງໄດ້ແນະນຳເພີ່ມເຕີມກ່ຽວກັບວຽກງານຊາວໜຸ່ມເຍົາວະຊົນ. ໃນຕອນທ້າຍຂອງກອງປະຊຸມກໍໄດ້ມີການແລກປ່ຽນຄຳຄິດຄຳເຫັນ ແລະ ແກ້ໄຂຂໍ້ຂ້ອງໃຈຢ່າງກົງໄປກົງມາ ເພື່ອນຳໄປຈັດຕັ້ງປະຕິບັດໃຫ້ບັນລຸຕາມແຜນການທີ່ວາງໄວ້ ໃຫ້ໄດ້ຮັບຜົນດີ. ຫຼັງສຳເລັດພິທີ, ຄະນະບໍລິຫານງານຊາວໜຸ່ມແຂວງໄດ້ຜ່ານຂໍ້ຕົກລົງ ແລະ ມອບຮັບໃບຢັ້ງຢືນເຍົາວະຊົນແທນວ່າ ເມືອງປາກກະດິງເປັນເມືອງເຍົາວະຊົນ 3 ດີ 4 ຮູ້ ປະຈຳປີ 2025 ຕື່ມອີກ. ທາງດ້ານພະແນກແຮງງານ ແລະ ສະຫວັດດີການສັງຄົມຂອງທາງແຂວງໄຊຍະບູລີ ໄດ້ມີການຈັດການຝຶກອົບຮົມກ່ຽວກັບວຽກງານຂອງການປ້ອງກັນ ແລະ ຊ່ວຍເຫຼືອກຸ່ມຜູ້ທີ່ຖືກເຄາະຮ້າຍຈາກການຄ້າມະນຸດ. ພະແນກແຮງງານ ແລະ ສະຫວັດດີການສັງຄົມແຂວງໄຊຍະບູລີ ຈັດຝຶກອົບຮົມກ່ຽວກັບວຽກງານປ້ອງກັນ ແລະ ຊ່ວຍເຫຼືອກຸ່ມສ່ຽງຜູ້ຖືກເຄາະຮ້າຍຈາກການຄ້າມະນຸດ ໃຫ້ແກ່ຕາໜ່າງປົກປ້ອງສິດ ແລະ ຜົນປະໂຫຍດຂອງເດັກຂັ້ນບ້ານຢູ່ທີ່ເມືອງພຽງ ໃນວັນທີ 18 ຫາ 19 ພຶດສະພາ 2026 ທີ່ຫ້ອງປະຊຸມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ເຊິ່ງຈັດຂຶ້ນໂດຍກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ ຮ່ວມກັບອົງການບ້ານຈຸດສຸມສາກົນ. ໂດຍຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງພຽງ ໄດ້ສົມທົບກັບທີມງານຂອງກະຊວງ, ທີມງານຂອງແຂວງ, ເຊື້ອເຊີນບັນດາທ່ານຕາງໜ້າ 10 ບ້ານເປົ້າໝາຍຂອງໂຄງການ VFI ເພື່ອເຂົ້າຮ່ວມ. ເປັນກຽດເຂົ້າຮ່ວມພິທີເປີດຊຸດຝຶກອົບຮົມໃນຄັ້ງນີ້ ຂອງທ່ານ ຈັດສະນາເລີດ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງໄຊຍະບູລີ, ມີທ່ານນາງ ສີໄວ ມະນີວົງ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ມີບັນດາທ່ານທີມງານຈາກກະຊວງ, ຈາກແຂວງ, ຕະຫຼອດຮອດນັກສຳມະນາກອນບ້ານເປົ້າໝາຍຂອງເມືອງພຽງເຂົ້າຮ່ວມ. ສຳລັບການຝຶກອົບຮົມໃນຄັ້ງນີ້ ມີບັນດານັກສຳມະນາກອນມາຈາກໂຮງຮຽນ ແລະ ບັນດາທ່ານນາຍບ້ານ 10 ບ້ານເປົ້າໝາຍຂອງໂຄງການຢູ່ພາຍໃນເມືອງ ເຂົ້າຮ່ວມຝຶກອົບຮົມຈຳນວນ 53 ທ່ານ, ຂັ້ນບ້ານ 10 ບ້ານ, ເປົ້າໝາຍຈາກບ້ານ 50 ທ່ານ ຄື ບ້ານປົງຫວ່າງ, ບ້ານເມືອງພຽງ, ບ້ານກາງ, ບ້ານນ້ຳເຮ້ຍ, ບ້ານນາບວມ, ບ້ານນາສິງ, ບ້ານນ້ຳປຸຍ, ບ້ານນ້ຳຫຍາບ, ບ້ານປາກຊອງ ແລະ ບ້ານນາອູມ. ການຝຶກອົບຮົມໃນຄັ້ງນີ້, ບັນດາຜູ້ເຂົ້າຮ່ວມຈະໄດ້ຮຽນຮູ້ສະພາບລວມ, ພາລະບົດບາດ ແລະ ຄວາມຮັບຜິດຊອບຂອງຕາໜ່າງປົກປ້ອງສິດ ແລະ ຜົນປະໂຫຍດຂອງເດັກຂັ້ນບ້ານ, ຄວາມຮູ້ພື້ນຖານກ່ຽວກັບສິດທິເດັກ, ການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ການປົກປ້ອງ ແລະ ຊ່ວຍເຫຼືອເດັກ, ການເຄື່ອນຍ້າຍແຮງງານແບບປອດໄພ, ການສະກັດກັ້ນ ແລະ ຕ້ານການຄ້າມະນຸດ, ຮູບແບບຂອງການຄ້າມະນຸດ. ນອກນັ້ນ, ບັນດາຜູ້ເຂົ້າຮ່ວມຍັງຈະໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອເຮັດໃຫ້ຊຸດຝຶກອົບຮົມວຽກງານປ້ອງກັນ ແລະ ຊ່ວຍເຫຼືອກຸ່ມສ່ຽງຜູ້ຖືກເຄາະຮ້າຍຈາກການຄ້າມະນຸດ ໃຫ້ແກ່ຕາໜ່າງປົກປ້ອງສິດຜົນປະໂຫຍດຂອງເດັກຂັ້ນບ້ານ ຈຳນວນ 10 ບ້ານເປົ້າໝາຍຂອງໂຄງການຢູ່ເມືອງພຽງ ໄດ້ດຳເນີນໄປຢ່າງມີປະສິດທິພາບ ແລະ ໄດ້ຮັບຜົນສຳເລັດເປັນຢ່າງດີ. ແລະ ໃນໂອກາດນີ້, ທ່ານ ຈັດສະນາເລີດ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງໄຊຍະບູລີ ໄດ້ກ່າວເປີດຊຸດຝຶກອົບຮົມກ່ຽວກັບວຽກງານປ້ອງກັນ ແລະ ຊ່ວຍເຫຼືອກຸ່ມສ່ຽງຜູ້ຖືກເຄາະຮ້າຍຈາກການຄ້າມະນຸດ ໃຫ້ແກ່ຕາໜ່າງປົກປ້ອງສິດ ແລະ ຜົນປະໂຫຍດຂອງເດັກຂັ້ນບ້ານຢ່າງເປັນທາງການ, ເຊິ່ງທ່ານໄດ້ຮຽກຮ້ອງມາຍັງບັນດາຕາໜ່າງປົກປ້ອງສິດ ແລະ ຜົນປະໂຫຍດຂອງເດັກຂັ້ນບ້ານ ຈົ່ງໄດ້ໃຫ້ການຮ່ວມມື ພ້ອມກັນມີສ່ວນຮ່ວມໃນການສົນທະນາ ແລະ ແລກປ່ຽນຄຳຄິດຄຳເຫັນກັບທີມງານຄູຝຶກທີ່ມາເຜີຍແຜ່ຂໍ້ມູນຂ່າວສານ ກ່ຽວກັບວຽກງານປົກປ້ອງ, ການຊ່ວຍເຫຼືອ ແລະ ວຽກງານຕ້ານການຄ້າມະນຸດໃນຄັ້ງນີ້ ເພື່ອນຳເອົາຂໍ້ມູນຂ່າວສານ ແລະ ເນື້ອໃນຈິດໃຈຂອງການຝຶກອົບຮົມໄປຜັນຂະຫຍາຍ ແລະ ເຜີຍແຜ່ໂຄສະນາຕໍ່ໃຫ້ແກ່ກຸ່ມເປົ້າໝາຍຢູ່ຂັ້ນບ້ານຕາມພາລະບົດບາດຂອງຕົນ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານສະກັດກັ້ນ ແລະ ຕ້ານການຄ້າມະນຸດມີປະສິດທິພາບ ແລະ ມີປະສິດທິຜົນດີຂຶ້ນ. ວຽກງານປ້ອງກັນ ແລະ ຊ່ວຍເຫຼືອ ສຳລັບວຽກງານດັ່ງກ່າວ. ຮ່ວມເປັນຫູເປັນຕາຊ່ວຍກັນ ຖ້າວ່າກົນອຸບາຍໃດ ຫຼືວ່າຄຳຊັກຊວນໃດທີ່ຮູ້ສຶກວ່າຈະເຂົ້າວົງຈອນຂອງການຄ້າມະນຸດ ກໍຕ້ອງໄດ້ລາຍງານຕໍ່ເຈົ້າໜ້າທີ່ ເພື່ອໄດ້ເປັນການສະກັດກັ້ນວົງຈອນດັ່ງກ່າວ. ເພາະວ່າເຫັນຫຼາຍຄົນ ໂດຍສະເພາະແມ່ຍິງ ຜູ້ທີ່ມີອາຍຸ 13 14 ປີຂຶ້ນໄປເດີ ພັນງາ ລ້ວນແລ້ວແຕ່ຕົກເປັນເຫຍື່ອ. ສະນັ້ນ ເຮົາມາຮ່ວມໃຈກັນໃນການຕ້ານຂະບວນການການຄ້າມະນຸດຮ່ວມກັນ. ໄປຂ່າວທາງແຂວງໄຊຍະບູລີອີກຄັ້ງໜຶ່ງ, ຍັງຢູ່ທີ່ແຂວງໄຊຍະບູລີ ເປັນກອງປະຊຸມສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງພັກ ຄັງເງິນແຫ່ງລັດປະຈຳແຂວງໄຊຍະບູລີ. ໜ່ວຍພັກຄັງເງິນແຫ່ງລັດປະຈຳແຂວງ ໄດ້ຈັດກອງປະຊຸມກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຂຶ້ນ ໂດຍການເປັນປະທານຂອງສະຫາຍ ນາງ ລັດດາວອນ ເຄື່ອງດີ ເລຂາໜ່ວຍພັກຂະແໜງຄັງເງິນແຫ່ງລັດປະຈຳແຂວງ. ເປັນກຽດເຂົ້າຮ່ວມຂອງສະຫາຍ ສຸກສະເຫຼີມ ເຮືອງຄຳໄຊ ຄະນະພັກຮາກຖານ ພະແນກການເງິນແຂວງ, ມີທີມງານຂອງແຂວງ, ຄະນະໜ່ວຍພັກ ຕະຫຼອດຮອດສະມາຊິກພັກພະແນກຂະແໜງຄັງເງິນແຫ່ງລັດປະຈຳແຂວງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ນາງ ລັດດາບອນ ເຄື່ອງດີ ເລຂາໜ່ວຍພັກຂະແໜງຄັງເງິນແຫ່ງລັດປະຈຳແຂວງ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ໄດ້ກ່າວວ່າ, ໜ່ວຍພັກຄັງເງິນແຫ່ງລັດປະຈຳແຂວງເປັນຮາກຖານພັກໜຶ່ງທີ່ສັງກັດໃນໂຄງປະກອບການຈັດຕັ້ງພັກ ພາຍໃຕ້ການນຳພາຊີ້ນຳໂດຍກົງຂອງຄະນະພັກຮາກຖານ ພະແນກການເງິນ, ມີພາລະບົດບາດເປັນແກນນຳໃນລະບົບການເມືອງຢູ່ຮາກຖານ, ມີໜ້າທີ່ສຶກສາອົບຮົມການເມືອງແນວຄິດໃຫ້ຄະນະພັກ, ສະມາຊິກພັກ, ພະນັກງານລັດຖະກອນ ຈັດຕັ້ງປະຕິບັດແນວທາງ, ແຜນນະໂຍບາຍ, ມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບຂອງພັກ ແລະ ກົດໝາຍຂອງລັດວາງອອກ, ມີພາລະບົດບາດໃນການປັບປຸງກໍ່ສ້າງບຳລຸງພັກ ແລະ ຂະຫຍາຍພັກຕາມກົດລະບຽບຂອງພັກ, ໃກ້ຊິດຕິດແຄດກັບມະຫາຊົນ, ປະຕິບັດມະຕິ, ຄຳສັ່ງ ແລະ ເຂົ້າຮ່ວມຂະບວນການຕ່າງໆ, ພ້ອມທັງປັບປຸງກົງຈັກການຈັດຕັ້ງຢູ່ຮາກຖານພັກ, ຮັບປະກັນການເຮັດສຳເລັດໜ້າທີ່ການເມືອງ ກໍຄືວຽກງານວິຊາສະເພາະທີ່ການຈັດຕັ້ງມອບໝາຍໃຫ້. ໜ່ວຍພັກຄັງເງິນແຫ່ງລັດປະຈຳແຂວງ ມີສະມາຊິກພັກທັງໝົດ 14 ສະຫາຍ, ຍິງ 11 ສະຫາຍ. ໃນນີ້ຄະນະໜ່ວຍພັກສາມສະຫາຍ, ຍິງສອງສະຫາຍ. ມີພະນັກງານລັດຖະກອນ 16 ສະຫາຍ, ຍິງ 11 ສະຫາຍ. ໜ່ວຍພັກຄັງເງິນແຫ່ງລັດປະຈຳແຂວງ ໄດ້ຖືສຳຄັນໃນການຈັດຕັ້ງປະຕິບັດແຜນການ, ໂຄງການ, ແຜນງານ ແລະ ແຜນວຽກທີ່ຂັ້ນເທິງວາງອອກມາຫັນເປັນແຜນວຽກອັນລະອຽດ ໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງໜ່ວຍພັກ. ໄດ້ແບ່ງຄວາມຮັບຜິດຊອບໃຫ້ແຕ່ລະສະຫາຍຄະນະພັກ, ສະມາຊິກພັກຮັບຜິດຊອບ ລົງຊີ້ນຳແຕ່ລະວຽກງານພາຍໃນຂະແໜງ ໃຫ້ມີຄວາມສອດຄ່ອງ ແລະ ເໝາະສົມ, ມີຜູ້ຮັບຜິດຊອບວຽກງານໂດຍກົງ. ແຕ່ລະອາທິດໄດ້ມີການສະຫຼຸບສ່ອງແສງປະຈຳອາທິດ, ໄດ້ຮ່ວມຊີວິດພັກທຸກໆເດືອນ ແລະ ໄດ້ມີການສະຫຼຸບລາຍງານໃຫ້ຂັ້ນເທິງເປັນປົກກະຕິ. 1 ປີຜ່ານມາ, ຄັງເງິນແຫ່ງລັດປະຈຳແຂວງ ສະເໜີເລື່ອນຊັ້ນຂັ້ນເງິນ ແລະ ດັດແກ້ຊັ້ນຂັ້ນເງິນເດືອນໃຫ້ພະນັກງານລັດຖະກອນພາຍໃນໄດ້ທັງໝົດ 42 ທ່ານ, ຢັ້ງຢືນຄວາມຖືກຕ້ອງການເລື່ອນຊັ້ນຂັ້ນເງິນເດືອນໃຫ້ພະນັກງານລັດຖະກອນຂອງບັນດາເມືອງຈຳນວນ 42 ທ່ານ, ໄດ້ຄົ້ນຄວ້າເອກະສານສະເໜີແຕ່ງຕັ້ງຍົກຍ້າຍ ແລະ ສັບປ່ຽນໜ້າທີ່ຂອງລັດຖະກອນທັງໝົດສີ່ທ່ານ. ໄດ້ຕິດຕາມກວດກາວຽກງານວິຊາສະເພາະ ກໍຄືວຽກງານການຫັນເປັນທັນສະໄໝຕາມທິດຂອງກະຊວງການເງິນ ກໍຄືຄັງເງິນແຫ່ງລັດ. ຄັງເງິນແຫ່ງລັດປະຈຳແຂວງກໍໄດ້ເອົາໃຈໃສ່ໂດຍການສົ່ງພະນັກງານຂັ້ນແຂວງ ແລະ ເມືອງ ເຂົ້າຮ່ວມຝຶກອົບຮົມການນຳໃຊ້ລະບົບຂໍ້ມູນຂ່າວສານການເງິນພາກລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢູ່ສູນກາງ. ພ້ອມກັນນັ້ນກໍໄດ້ແຕ່ງຕັ້ງຄະນະຄັງເງິນ ແລະ ວິຊາການໃນການລົງຊຸກຍູ້ຕິດຕາມ, ແນະນຳການນຳໃຊ້ລະບົບຢູ່ອ້ອມຂ້າງແຂວງ ແລະ 11 ເມືອງໃນທົ່ວແຂວງເປັນແຕ່ລະໄລຍະຢ່າງເປັນປົກກະຕິ. ຂັ້ນແຂວງ ແລະ ບັນດາເມືອງໄດ້ນຳໃຊ້ລະບົບຂໍ້ມູນຂ່າວສານການເງິນພາກລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊື່ອມຕໍ່ກັບລະບົບຊຳລະພັນທະງົບປະມານແຫ່ງລັດ ໃນການຄຸ້ມຄອງຕິດຕາມລາຍຮັບງົບປະມານ, ການອອກໃບຮັບເງິນຜ່ານລະບົບທະນາຄານ ແລະ ສະຫຼຸບລາຍງານລາຍຮັບງົບປະມານແບບວ່ອງໄວ. ການບັນທຶກບັນຊີລາຍຮັບງົບປະມານນັ້ນ ໄດ້ນຳໃຊ້ຄຽງຄູ່ກັບການນຳໃຊ້ລະບົບ GFIS ໄດ້ສຳເລັດການປັບປຸງກົນໄກວິທີການຄຸ້ມຄອງລາຍຈ່າຍງົບປະມານໃຫ້ກະທັດຮັດວ່ອງໄວ ເພື່ອຮັບປະກັນໃຫ້ຖືກຕ້ອງຕາມລະບຽບການ ແລະ ຄຳແນະນຳວ່າດ້ວຍການຈັດຕັ້ງປະຕິບັດແຜນງົບປະມານແຫ່ງລັດໃນແຕ່ລະປີ, ໂດຍແບ່ງຄວາມຮັບຜິດຊອບໃຫ້ພະນັກງານວິຊາການແຕ່ລະພະແນກການ ເພື່ອໃຫ້ມີການປະສານສົມທົບໃນການກວດກາເອກະສານກ່ອນຈ່າຍ ແລະ ການກວດກາຫຼັງຈ່າຍ ໃຫ້ມີຄວາມສອດຄ່ອງຕາມລະບຽບກົດໝາຍ ແລະ ສາມາດກວດສອບໄດ້. ຜ່ານການຈັດຕັ້ງປະຕິບັດວຽກງານໃນແຕ່ລະໄລຍະຜ່ານມາ, ສາມາດຕີລາຄາແບ່ງປະເພດສະມາຊິກພັກ, ໜ່ວຍພັກຕາມຫ້າເນື້ອໃນ ຄື ສະມາຊິກພັກຖືກກວດກາທັງໝົດ 22 ສະຫາຍ, ຍິງ 14 ສະຫາຍ, ບໍ່ໄດ້ແບ່ງໜຶ່ງສະຫາຍ ຍ້ອນເປັນສະມາຊິກພັກສຳຮອງໃໝ່. ສະມາຊິກພັກໄດ້ປະເພດແຂວງ 22 ສະຫາຍ, ຍິງສີ່ສະຫາຍ. ຕີລາຄາການນຳພາຂອງໜ່ວຍພັກຕາມຫ້າເນື້ອໃນ ແມ່ນປະຕິບັດໄດ້ 9 ຄະແນນທັງໝົດ. ຕີລາຄາສາມອົງການຈັດຕັ້ງໄດ້ປະເພດແຂວງ, ໜ່ວຍພັກຄັງເງິນແຫ່ງລັດປະຈຳແຂວງໄດ້ປະເພດແຂວງ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ເລຂາຄະນະບໍລິຫານງານພັກແຂວງຄຳມ່ວນ ໄດ້ມີການເຄື່ອນໄຫວຢ້ຽມຢາມຊົນນະບົດຕົວແບບໃນການພັດທະນາຕາແສງເຈືອງຟູ ຂອງທາງແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ. ຄະນະຜູ້ແທນແຂວງຄຳມ່ວນ ສປປ ລາວ ໂດຍການເປັນຫົວໜ້າຄະນະຂອງສະຫາຍ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ໄດ້ເຄື່ອນໄຫວຢ້ຽມຢາມຊົນນະບົດຕົວແບບໃນການພັດທະນາຂອງຕາແສງເຈິງຟູ ແຂວງກວາງຈີ. ໃນການພົບປະຢ້ຽມຢາມ, ສະຫາຍເລຂາພັກແຂວງ ແລະ ຄະນະ ແມ່ນໄດ້ຮັບຟັງລາຍງານໂດຍລວມຈາກຕາງໜ້າຄະນະປົກຄອງຕາແສງ, ໂດຍສະເພາະແມ່ນດ້ານລະບົບການຈັດຕັ້ງ ແລະ ການບໍລິຫານວຽກງານຂອງຕາແສງ, ຕະຫຼອດຮອດຂອບເຂດຄວາມຮັບຜິດຊອບ ແລະ ໜ້າທີ່ບົດບາດໃນການຈັດຕັ້ງນຳພາທີ່ຕິດພັນກັບຄວາມຮັບຜິດຊອບຂອງຄະນະຕາແສງ, ໂດຍສະເພາະແມ່ນໜ້າທີ່ໃນການບໍລິການຮັບໃຊ້ປະຊາຊົນ ແລະ ນຳພາປະຊາຊົນສ້າງສາພັດທະນາ, ເຊິ່ງປະຕິບັດໄດ້ຜົນງານການເຄື່ອນໄຫວເປັນກ້າວໆມາ. ໃນໂອກາດດຽວກັນ, ສະຫາຍ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງ ກໍໄດ້ແລກປ່ຽນຄວາມຄິດເຫັນ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ໝາກຜົນການນຳພາຂອງຄະນະຕາແສງດັ່ງກ່າວ, ທັງໄດ້ແຈ້ງຈຸດປະສົງໃນການພົບປະຢ້ຽມຢາມ ໂດຍມີເປົ້າໝາຍໃນການສົ່ງເສີມໃຫ້ບັນດາຕາແສງຢູ່ແຂວງຄຳມ່ວນ ທີ່ຫາກໍສຳເລັດໃນການປະກາດການຈັດຕັ້ງ ໄດ້ມາທັດສະນະສຶກສາ, ຖອດຖອນບົດຮຽນ ແລະ ແລກປ່ຽນປະສົບການຮ່ວມກັບຕາແສງເຈິງຟູ ທີ່ໄດ້ຖືກຮັບຮອງເປັນຕົວແບບໃນການພັດທະນາຊົນນະບົດຂອງແຂວງກວາງຈີ. ພ້ອມດຽວກັນນັ້ນ, ຄະນະການນຳແຂວງຄຳມ່ວນ ຍັງໄດ້ເຄື່ອນໄຫວຢ້ຽມຊົມ, ສຳຜັດສະຖານທີ່ຕົວຈິງຂອງຊົນນະບົດໃໝ່, ໂດຍສະເພາະແມ່ນທ່ຽວຊົມພື້ນຖານໂຄງລ່າງດ້ານເສັ້ນທາງ ແລະ ທັດສະນີຍະພາບຂອງເຂດຊົນນະບົດ, ຮູບແບບການຜະລິດ, ທຸລະກິດ, ການບໍລິການ ແລະ ສຶກສາ, ຜົນໄດ້ຮັບໃນການກໍ່ສ້າງຊົນນະບົດໃໝ່ຂອງບ້ານສ່ວນຫຼາຍ, ເຊິ່ງໄດ້ກໍ່ສ້າງເລີ່ມແຕ່ປີ 2018 ຈົນຮອດປີ 2021 ຈຶ່ງໄດ້ຮັບການຮັບຮອງວ່າບັນລຸມາດຕະຖານບ້ານຊົນນະບົດໃໝ່ແບບຢ່າງ ແລະ ກາຍເປັນຈຸດສ່ອງແສງໃນການເຄື່ອນໄຫວກໍ່ສ້າງຊົນນະບົດໃໝ່ຂອງທ້ອງຖິ່ນອື່ນ. ໃນປັດຈຸບັນ, ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນໄດ້ຮັບການຍົກລະດັບຂຶ້ນເລື້ອຍໆ, ອັດຕາຄອບຄົວທຸກຍາກຫຼຸດລົງເຫຼືອພຽງ 1.6 ສ່ວນຮ້ອຍ, ຮູບແບບການພັດທະນາເສດຖະກິດ, ການຮັກສາສຸຂາພິບານ, ສິ່ງແວດລ້ອມ, ການກໍ່ສ້າງທັດສະນີຍະພາບ ສະຫວ່າງ, ຂຽວສະອາດ, ສວຍງາມ, ໄດ້ຮັບການຍ້ອງຍໍເປັນຢ່າງຍິ່ງຈາກແຂກທີ່ມາຢ້ຽມຢາມ. ນອກນັ້ນ, ຄະນະການນຳແຂວງຄຳມ່ວນ ຍັງໄດ້ເຄື່ອນໄຫວຢ້ຽມໂຮງງານໄຟຟ້າພະລັງງານລົມຂອງບໍລິສັດອາມີ ທີ່ຕາແສງນິງເຈົ້າ ແຂວງກວາງຈີ, ໂດຍມີຄະນະນຳຂອງບໍລິສັດໄດ້ໃຫ້ການຕ້ອນຮັບ ແລະ ລາຍງານກ່ຽວກັບຄວາມເປັນມາຂອງໂຄງການ, ຕະຫຼອດຮອດຂັ້ນຕອນດຳເນີນງານຕ່າງໆ ທາງດ້ານວິຊາການ ແລະ ການຂະຫຍາຍກິດຈະການຂອງບໍລິສັດໃນທີ່ນັ້ນ. ເລຂາພັກແຂວງຄຳມ່ວນ ຍັງໄດ້ແລກປ່ຽນບາງບັນຫາ ເປັນຕົ້ນແມ່ນການຕອບສະໜອງສາທາລະນະປະໂຫຍດຂອງບໍລິສັດເຂົ້າໃນການປະກອບສ່ວນພັດທະນາທ້ອງຖິ່ນຢູ່ເຂດທີ່ຕັ້ງຂອງໂຄງການ ແລະ ການແກ້ໄຂບັນຫາທີ່ສົ່ງຜົນກະທົບດ້ານສິ່ງແວດລ້ອມ, ທັງໄດ້ທ່ຽວຊົມສະຖານທີ່ເຮັດວຽກຂອງພະນັກງານໂຄງການດັ່ງກ່າວອີກດ້ວຍ. ແຂວງຜົ້ງສາລີມອບຮັບເງິນນະໂຍບາຍອຸດໜູນເທື່ອດຽວເສຍສະຫຼະຊີວິດ. ແຂວງຜົ້ງສາລີມອບຮັບເງິນນະໂຍບາຍອຸດໜູນເທື່ອດຽວ ຕອນເຊົ້າຂອງວັນທີ 18 ພຶດສະພາ 2026 ທີ່ສະໂມສອນເມືອງບຸນເໜືອ, ທາງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຈັດພິທີມອບຮັບເງິນນະໂຍບາຍອຸດໜູນເທື່ອດຽວເສຍສະຫຼະຊີວິດ ແລະ ຜູ້ຍັງມີຊີວິດໃນງວດ 1 ປະຈຳປີ 2026 ໂດຍການເປັນປະທານຂອງທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານ ດຣ ບຸນສາລີ ຈິດດາພອນ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ, ມີບັນດາທ່ານຄະນະຮັບຜິດຊອບຄົ້ນຄວ້ານະໂຍບາຍຂັ້ນແຂວງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ວິຊາການຜູ້ຮັບຜິດຊອບວຽກງານນະໂຍບາຍຂັ້ນເມືອງເຈັດເມືອງ, ບັນດາທ່ານຜູ້ຖືກຮັບນະໂຍບາຍ ແລະ ຜູ້ຕາງໜ້າຮັບນະໂຍບາຍອຸດໜູນສອງເປົ້າໝາຍດັ່ງກ່າວເຂົ້າຮ່ວມ. ຄະນະຈັດຕັ້ງພິທີໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານລັດຖະມົນຕີສະບັບເລກທີ 1007 ແລະ 1013/ຫສສ ລົງວັນທີ 17 ມີນາ 2026 ວ່າດ້ວຍການປະຕິບັດນະໂຍບາຍອຸດໜູນເທື່ອດຽວຜູ້ຍັງມີຊີວິດ ແລະ ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດໃນປາງສົງຄາມໃນງວດ 1 ປີ 2026. ໃນນີ້, ອຸດໜູນເທື່ອດຽວ ຜູ້ຍັງມີຊີວິດຈຳນວນ 368 ທ່ານ, ຍິງ 34 ທ່ານ, ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດໃນປາງສົງຄາມ ຈຳນວນ 473 ທ່ານ, ຍິງແປດທ່ານ, ລວມເປັນເງິນທັງໝົດ 15,745,363,475 ກີບ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມກະຕັນຍູຮູ້ບຸນຄຸນຢ່າງເລິກເຊິ່ງຂອງພັກ ແລະ ລັດຖະບານ ທີ່ບໍ່ເຄີຍລືມໄຫຼຜົນງານຂອງຍາດຕິພີ່ນ້ອງທີ່ໄດ້ເສຍສະຫຼະເພື່ອປະເທດຊາດ. ຂໍໃຫ້ທຸກທ່ານຈົ່ງພາກພູມໃຈວ່າ ຄວາມສຸກສະບາຍ ແລະ ເອກະລາດຂອງຊາດໃນທຸກມື້ນີ້ ແມ່ນມີຫຍາດເຫື່ອ ແລະ ເລືອດເນື້ອຂອງຍາດຕິພີ່ນ້ອງ. ເຖິງວ່າສະພາບເສດຖະກິດຂອງປະເທດຈະມີຄວາມຫຍຸ້ງຍາກ, ແຕ່ພັກລັດກໍຍາມໃດກໍຖືເປັນບຸລິມະສິດ ແລະ ສຳຄັນໃນການຊອກຫາທຶນຮອນມາແກ້ໄຂນະໂຍບາຍ, ຊຶ່ງເງິນກ້ອນນີ້ບໍ່ແມ່ນພຽງແຕ່ຕົວເລກ, ແຕ່ມັນແມ່ນນ້ຳຈິດນ້ຳໃຈ ແລະ ຄວາມຮັບຜິດຊອບຂອງການຈັດຕັ້ງທີ່ມີຕໍ່ບຸກຄົນຜູ້ທີ່ມີຜົນງານ. ທ່ານຍັງຮຽກຮ້ອງໃຫ້ຜູ້ທີ່ມາຮັບເງິນໃນຄັ້ງນີ້ ໃຫ້ນຳໃຊ້ເຂົ້າໃນການເຮັດບຸນກິນທານ ເພື່ອອຸທິດຫາເພື່ອນມິດສະຫາຍ ຫຼື ສະມາຊິກຄອບຄົວທີ່ໄດ້ເສຍສະຫຼະຊີວິດໄປກ່ອນແລ້ວ ແລະ ແກ້ໄຂຄວາມຂາດເຂີນພາຍໃນຄອບຄົວ ເປັນທຶນຮອນໃນການພັດທະນາເສດຖະກິດຄອບຄົວ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ. ມາເບິ່ງທີ່ຂ່າວພິທີເຊັນບົດບັນທຶກການຮ່ວມມືລະຫວ່າງແຂວງອັດຕະປື ແລະ ແຂວງຈຳປາສັກ. ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງອັດຕະປື ໄດ້ມີພິທີເຊັນບົດບັນທຶກການຮ່ວມມືລະຫວ່າງແຂວງອັດຕະປືກັບແຂວງຈຳປາສັກ ໃນໄລຍະ 5 ປີ ແຕ່ປີ 2026 ຫາ 2030 ໂດຍການເຂົ້າຮ່ວມເປັນຄະນະປະທານ ແລະ ຮ່ວມລົງນາມຂອງທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ແລະ ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງອັດຕະປື. ມີບັນດາທ່ານການນຳພາກທຸລະກິດ ແລະ ພາກສ່ວນກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນພິທີ ຄະນະຜູ້ແທນທັງສອງຝ່າຍໄດ້ລາຍງານສະພາບຈຸດພິເສດຂອງການຈັດຕັ້ງປະຕິບັດວຽກງານ ແລະ ພ້ອມປະກອບຄຳຄິດຄຳເຫັນຕໍ່ເນື້ອໃນບົດບັນທຶກການຮ່ວມມື, ໂດຍການກຳນົດບັນດາໜ້າວຽກຕ່າງໆ ບົນພື້ນຖານຄວາມເປັນເອກະພາບ, ລົງນາມບົດບັນທຶກການຮ່ວມມືໄລຍະ 5 ປີ, ເຊິ່ງປະກອບມີຫຼາຍວຽກງານ ແລະ ກວມເອົາຫຼາຍຂົງເຂດ ເປັນຕົ້ນ ວຽກພັກ, ວຽກງານນິຕິບັນຍັດ, ວຽກງານການປົກຄອງ, ວຽກງານຂົງເຂດເສດຖະກິດ, ວຽກງານຂົງເຂດວັດທະນະທຳສັງຄົມ, ເຊິ່ງບັນດາພະແນກການກົມກອງໃນແຕ່ລະຂົງເຂດວຽກງານທັງສອງແຂວງ ຈະໄດ້ຮ່ວມມືກັນເປັນເຈົ້າການໃນການຈັດຕັ້ງປະຕິບັດໃຫ້ມີຜົນສຳເລັດ. ໃນນັ້ນ, ບາງເນື້ອໃນຂອງການຮ່ວມມືວຽກງານໃນຂົງເຂດເສດຖະກິດສອງຝ່າຍເຫັນດີເປັນເອກະພາບກັນ, ອຳນວຍຄວາມສະດວກ ແລະ ພົວພັນຮ່ວມມື ພັດທະນາກໍ່ສ້າງເສັ້ນທາງໃຫ້ເຊື່ອມໂຍງເຊື່ອມຈອດກັນ, ໂດຍສະເພາະທາງຫຼວງແຫ່ງຊາດເລກທີ 18A ກໍໃຫ້ພັດທະນາເປັນເສັ້ນທາງປູຢາງເຊື່ອມຈອດກັນລະຫວ່າງເມືອງປະທຸມພອນ ແຂວງຈຳປາສັກ ຫາເມືອງສາມັກຄີໄຊ ແຂວງອັດຕະປື, ເສັ້ນທາງເລກທີ 9004 ແຕ່ຫົວຂົວເຊປຽນ ເມືອງສະໜາມໄຊ ຫາເມືອງປາກຊ່ອງ ແຂວງຈຳປາສັກ ແລະ ເສັ້ນທາງ 16A ແຕ່ຫຼັກ 52 ເມືອງສາມັກຄີໄຊ ແຂວງອັດຕະປື ຫາເມືອງປາກຊ່ອງ ແຂວງຈຳປາສັກ ໃຫ້ມີການບູລະນະສ້ອມແປງ ບຳລຸງຮັກສາຢ່າງເປັນປົກກະຕິຕາມການແບ່ງຂັ້ນຄຸ້ມຄອງ ເພື່ອເຮັດໃຫ້ເສັ້ນທາງດັ່ງກ່າວຢູ່ໃນສະພາບດີ, ສາມາດໄປມາໄດ້ສະດວກສະບາຍ, ຮັບໃຊ້ວຽກງານຄົມມະນາຄົມຂົນສົ່ງ ແລະ ວຽກງານການທ່ອງທ່ຽວຂອງສອງແຂວງເຊື່ອມຈອດກັນ, ເຮັດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ມາທ່ຽວແຂວງຈຳປາສັກ ສາມາດໄປທ່ອງທ່ຽວສະຖານທີ່ທ່ອງທ່ຽວສຳຄັນຂອງແຂວງອັດຕະປືໄດ້ຢ່າງສະດວກສະບາຍ. ການລົງນາມຮ່ວມມືລະຫວ່າງແຂວງຈຳປາສັກກັບແຂວງອັດຕະປືຄັ້ງນີ້ ແມ່ນເປັນການຮ່ວມກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງອັດຕະປື ແລະ ອົງຄະນະພັກແຂວງຈຳປາສັກ, ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງແຂວງອັດຕະປື ແລະ ແຂວງຈຳປາສັກ, ທັງເປັນການຈັດຕັ້ງຜັນຂະຫຍາຍວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ການຈັດຕັ້ງຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ຂອງສອງແຂວງໃຫ້ປາກົດຜົນເປັນຈິງ. ພ້ອມກັນເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືໃນທຸກຂົງເຂດວຽກງານລະຫວ່າງແຂວງຈຳປາສັກ ແລະ ແຂວງອັດຕະປື ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ໝົດເວລາສຳລັບການລາຍງານຂ່າວເຊົ້າແຕ່ພຽງເທົ່ານີ້ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.